ມັນຂາດ ຮຽມາກ. ແກະອັລບັມຊຸດທຳອິດຂອງແຈຮຍອນ NCT ທີ່ມີຊື່ວ່າເຈ ໂດຍອັລບັມນີ້ບູດໄດ້ສັ່ງຊື້ໃນກຸ່ມເຟສບຸກຕະຫຼາດນັດເຄປັອບໃນລາຄາ 160 ທາງຮ້ານມີເຄື່ອງແຖມມາໃຫ້ ໂດຍໄດ້ຮູບແຮຊານ, ອ້າຍຈອນນີ, ອ້າຍແທຍົງ ແລະ ສະຕິກເກີ ພ້ອມໄດ້ກາດຂໍ້ຄວາມຂອງໂຊທາໂຣທີ່ເຄີຍຢູ່ NCT ແຕ່ຕອນນີ້ໄປຢູ່ໄລແລ້ວ. ໃນກາດມີຂໍ້ຄວາມຂຽນວ່າ ຖ້າໄດ້ຢູ່ກັບບີບ ທຸກວັນຄົງຈະສະຫວ່າງກວ່າດວງດາວແນ່ນອນ. ເຊິ່ງບັ້ມຂອງແຈຮຍອນມີຂະໜາດທີ່ໃຫຍ່ແຮງ, ໃຫຍ່ສ່ຳປຶ້ມຫົວໜຶ່ງເລີຍ. ທາງໜ້າປົກຈະມີຊື່ເພງໃນບັ້ມຢູ່ນຳ, ທາງຫຼັງຈະເປັນຮູບຂອງແຈຮຍອນ. ທາງໃນບັ້ມກໍຈະເປັນຮູບຄອນເຊັບທີ່ແຈຮຍອນຖ່າຍ. ໃນຮູບທຳອິດຈະເປັນຮູບໂທນສີສົ້ມຖ່າຍໃນລົດ, ມີຈຸດໄຟ, ຢ່າມາຫຼິ້ນກັບໄຟ ຮ້ອນໆຈະໄມ່ດີ. ພໍເປີດມາໄດ້ປະມານກາງເຫຼັ້ມກໍເປັນຮູບຂອງແຈຮຍອນລົງອ່າງຫຼິ້ນນ້ຳຢ່າງສະບາຍໃຈ. ແຕ່ກໍເກີດເຫດການບໍ່ຄາດຄິດຂຶ້ນເມື່ອບັ້ມນັ້ນເກີດຂາດອອກຈາກກັນ. ແຕ່ດີທີ່ມັນຂາດແຕ່ສ່ຳນັ້ນ ບໍ່ຂາດຫຼາຍກວ່ານີ້ອີກ. ຄອນເຊັບນີ້ແຕກແຕນແຮງ, ແຈຮຍອນເຮັດແຮງຫຼາຍ. ຮູບເຊັດສຸດທ້າຍຈະເປັນຮູບແຈຮຍອນນັ່ງໃນລົດແບບເທ່ໆຄູໆ ຮອດແຮງ, ພ້ອມບອກວ່າ ຂຶ້ນລົດມານັ່ງບ້ານນອກ, ເຮົາຈະໄປຊື້ບັ້ມແຈຮຍອນກັນ. ແລະ ຕາມມາດ້ວຍເຄື່ອງໃນບັ້ມກັບມີຊີດີ, ຮູບຖ່າຍແຈຮຍອນ, ເຈ້ແຂງທີ່ຂຽນເນື້ອເພງຢູ່ໃນ, ເຊິ່ງບໍ່ຮູ້ວ່າຈະເອີ້ນວ່າຫຍັງ. ຕໍ່ໄປກໍເປັນກາດແຈຮຍອນຈູບດອກໄມ້ ພ້ອມດ້ວຍໂປສເຕີທີ່ມີຂໍ້ຄວາມຂຽນວ່າ ສະບາຍດີ, ຂ້ອຍແຈຮຍອນ, ນີ້ແມ່ນອັລບັມດ່ຽວເທື່ອທຳອິດຂອງຂ້ອຍ ທີ່ເຕັມໄປດ້ວຍຕົວຕົນຂອງຂ້ອຍ. ແຕ່ລະເພງມີຄວາມໝາຍ, ໂປດຕັ້ງໃຈຟັງຢ່າງດີ. ຂ້ອຍຫວັງວ່າອັລບັມນີ້ຈະເປັນສິ່ງທີ່ເຈົ້າເລືອກຂຶ້ນມາຟັງເລື້ອຍໆ ແລະ ຕະຫຼອດເວລາ. ຂ້ອຍຂໍຂອບໃຈຈາກໃຈແທ້ໆ. ຂ້ອຍຈະພັດທະນາຕົນເອງຕໍ່ໄປໃຫ້ດີຂຶ້ນເລື້ອຍໆ. ຂໍຂອບໃຈຫຼາຍໆ ແລະ ຮັກທຸກໆຄົນເດີ້. ແລະ ນີ້ຄືການແກະອັລບັມເຈຂອງແຈຮຍອນໂດຍຈອດບູດ.